ນີ້ກໍມີສອງຄົນກັບແມ່ເຖົ້າໄດ້ເຮັດ. ຊຸມຫຼານໆນີ້ ເຮັດຄືກັນ ເຮົາເສຍຫຍ້າຍາມຝົນນະ. ອັນນະ ຍາມຫຍັງ ຮືໄຮ່ເຮົາກໍຮື ສຸປີນະຮື ບໍ່ໄດ້ກິນ ຍາມຝົນເຮົາກໍໄປ. ຍາມຝົນເຮົາໄປໝົດມື້ເດ້ ເຮົາບໍ່ໄດ້ພັກເລີຍ. ຍາມຝົນ ຝົນຕົກລິນນີ້ນະ. ແມ່ນ ເຮົາກໍນັ່ງເສຍຫຍ້າຢູ່ແຫຼະ ສອງຄົນເຮົາກໍຈະດີ ສີ່ຄົນກໍແມ່ເຖົ້າ. ຈະດີແລ້ວຄ່ອຍໆແຫຼະ ກຸງມີແລ້ວແມ່ເຖົ້າ ສີ່ຄົນ. ໂອ້ ເຫື່ອຊ່ຳອາບນ້ຳເນາະ ສຸກີເນາະ ພິລຶກດີລໍ ຄັນຕ້ອງອອກກຳລັງກາຍຊຸມື້ຊຸມື້ນີ້ ຮັບຮອງເລີຍວ່າຫຸ່ນເຈົ້າດີແນ່ ສຸກີ. ມີໃສ່ຜັກເຄື່ອງກັບ ຄ່ອຍເຮັດໄປຫຳເອີຍ ໃຫ້ເຫື່ອມັນອອກຊຸມື້ເອີຍ. ບໍ່ ນ້ອງຊິໄດ້ເງິນກ່ອນ ນ້ອງຊິເຂົ້າໄປກວດເບິ່ງ. ໄປກວດເບິ່ງສຸຂະພາບເບາະ ມັນເຈັບແຮງບໍ່? ເຈັບແຮງ ນ້ອງນັ່ງ ຄັນນ້ອງນັ່ງແນວນີ້ນະ ດົນແລ້ວມັນບໍ່ໄດ້. ໝາກໄຂ່ຫຼັງອັກເສບບໍ່ ຈັກບໍ່ຄັບ? ຈັກ ຕອນນັ້ນນ້ອງເຮັດເອົາຂຶ້ນນ້ຳດື່ມເດ້ ນ້ຳດື່ມ ກວດຢູ່ນັ້ນ ຢູ່ລາວ ເຂົາວ່າໝາກໄຂ່ຫຼັງສອງ ໝາກໄຂ່ຫຼັງອັກເສບ. ແຕ່ວ່າໄປກວດຢູ່ຫວຽດ ຫວຽດວ່າບໍ່ແມ່ນ ລາວເຮັດວຽກໜັກໂພດລາວ. ຕອນນັ້ນລາວເຂົ້າໂຮງງານນ້ຳດື່ມນີ້ເດ້ ຕຸກນ້ຳ ຄືຫວຽດນະເວົ້າວ່າ ນ້ອງເຮັດວຽກໜັກໂພດ ແຕ່ບໍ່ແມ່ນໝາກໄຂ່ຫຼັງ. ບໍ່ແມ່ນ. ມັນເຈັບແອວ ອັນນັ້ນຫາ ກະດູກມັນ. ອໍ ລາວຍັງອາຍຸ 13 14 ລາວໄປເຂົ້າໂຮງງານນ້ຳຫັ້ນ. ອອກແຕ່ໂຮງຮຽນລາວໄປຫາຮັບຈ້າງແຖວໂຮງງານນ້ຳ ລາວເຮັດວຽກໜັກ ຍົກແຕ່ກະຕຸກນ້ຳຫັ້ນ. ແຕ່ຕອນນັ້ນເລີຍ ປະຈອຍມາຮອດມື້ນີ້ ເຈັບ. ບໍ່ ໄປຢູ່ຈັກເດືອນຫຳ ຢູ່ໂຮງງານນ້ຳ? ໄດ້ 4-5 ເດືອນ. 4-5 ເດືອນ. ໄດ້ເງິນບໍ່ໄດ້. ເຈັບແອວມາແລ້ວ. ກໍເຂົາເຮັດຕຸກນ້ຳແຕກ ແລ້ວມັນຕັດເສັ້ນ. ຕຸກໜຶ່ງເທົ່າໃດ? 50 ແຕກ. ຄັນມັນຫຼົ່ນມືນະ ມັນແຕກຊີ້ນະ. ຄືຜູ້ນີ້ນີ້ສາຍອັນວ່າເຮັດຢູ່ແລ້ວ ໂຕນີ້ນະ ສາຍເຮັດຢູ່ແລ້ວ. ສຸກີບັດສູ້ແດດບໍ່ໄດ້ລາວວ່າ ຄັນມາແຕ່ 6 ໂມງພຸ້ນນະ ໄວຮອດ 7-8 ໂມງ ອັນວ່າແຫຼະເຊົາ ແມ່ນບໍ່ສຸກີ? ບໍ່ແມ່ນຫຍັງລູກເອີຍ ທີ່ວ່າຫາຍໃຈບໍ່ອອກນະ. ໂອ້ໂຫ ສຳນີ້ເຂົາພັກບໍ່ຫຳ? ເຂົາຂຸດແນ່ໆ ເຂົາຂຸດແຕ່ເຊົ້າ. ເຈົ້າເບິ່ງໂລດເສື້ອໃສ່ນະ ເນາະ ລົມບໍ່ເຂົ້ານະກໍບໍ່ແຮງເດ້ແຫຼະ. ຫາຍໃຈບໍ່ອອກ ຫາຍໃຈບໍ່ອອກ. ເສື້ອກັນລົມບັດມາໃສ່ແລ້ວເຍາະ. ບໍ່ຕິ ເພິ່ນຕິດໂຕເດ້ຕິ ເພິ່ນຕິດໂຕໂຕນີ້ ແຕ່ຂະໜາດເຮົາແນມຊິເຈົ້າ ມັນບໍ່ຫ່າງໝົດບໍ່ນັ້ນນະ? ໄດ້ແທກຢູ່ບໍ່ທາງນີ້ຂຶ້ນມາທີ່ນະ? ໂອເຄ ໂອເຄລູກຫຼ້າ ໂອເຄ ແທກໄດ້ກໍໂອເຄລະ. ໂອ້ຍ ຊິວ່າບໍ່ແມ່ນເຫື່ອໄດ້ອ້າຍເອີຍ ຢາງຕາຍເຮົາອອກແລ້ວ. ຢາງຕາຍອອກເລີຍຕິ. ໂດຍ ອ່ະເນາະ ແຂງເນາະລຸງເນາະ. ໂດຍ ແມ່ນລະ. ເພິ່ນໄຖກໍໄຖບໍ່ໄດ້ເລິກນະ. ໂດຍ ຮາກໄມ້ກໍຍັງອອກເບິດຊ້ຳ. ແມ່ນ. 6 ລ້ານ 7 ຊ້ຳ. 6 ລ້ານ 7 ບໍ່ໄດ້ມີອີ່ຫຍັງ ຍັງວ່າຢູ່. ບໍ່ໄດ້ບອກເພິ່ນບໍ່? ບໍ່. ປ້າ ໃສ່ກົງມີເບິ່ງຢູ່ໜ້ານະນາງ. ອ້າວຫູຍ ພີ່ນ້ອງເອີຍ ເບິ່ງໃຫ້ເບິ່ງໃກ້ໆ ຫັນໜ້າມືຫາ. ປ້າ ໂດຍ ຂຸດຂຸມຕ້ອງຂຸດແຕ່ເຊົ້າ. ໂດຍ ຍ່າງຮອບໄປຮອບມາໄດ້ຈັກຂຸມນີ້? ບໍ່ໄຫວ. ຊ່ຳນີ້ເພິ່ນຕ້ອງພັກຕອນແລງມາເຮັດໃໝ່ບໍ່ຊະເຮີຍ? ໂດຍ. ຕອນແລງມາເຮັດໃໝ່ເນາະ ນ້ອຍເນາະ. ໂດຍ ໄດ້ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ໃຫ້ມັນຕອນເຊົ້າ ໃຫ້ມັນຈັກໄດ້ຈັກ 20 ຊະ ຕອນແລງຈັ່ງວ່າກັນອີກເທື່ອໜຶ່ງ ຫຼືວ່າແນວໃດ? ທາງພຸ້ນແກ້ເສື້ອໃສ່ເດ້ ໂປ້ ເຫື່ອພີ່ນ້ອງເອີຍ. ລອງເກັບລັງ ຄ່ອຍໆເຮັດ ເຮົາຄ່ອຍຂຸດເອົາ ບໍ່ແມ່ນຊິໂຍນລົງໄປແຮງປານນັ້ນເວາະ ຄ່ອຍເຮັດແຫຼະເວາະເນາະ. ໂອ້ຍ ພີ່ນ້ອງເອີຍເນາະ ໝາກຈົກຫັ້ນ ບໍ່ໄດ້ ປ້າ ຫຼຸດຊ້ຳພີ່ນ້ອງເອີຍຫາ ອັນຕະລາຍ ອັນຕະລາຍດີເລີຍຫາ. ໂອ້ ຮ້ອນແດດ ຮ້ອນແດດ ຮ້ອນແດດ. ມາພີ້ຫາ ມານັ່ງໂຮມພີ້ ມາ ມານັ່ງຢູ່ໂຮມພີ້. ເອົາເລິກປານນີ້ບໍ່ ກຸງມີນີ້ນະ ມານະ ແບບນີ້ນະ ໂຕຈ້າງເຂົາເຈົ້າດຸມລະ 2,000 ນະ. ເຂົາຂຸດຫັ້ນ ຸມ 5000 ແລ້ວ. ດຽວນີ້ນະບໍ່? 5000 ຖືກ ບໍ່ແມ່ນ 2000. ເຮົາຂຸດຫັ້ນມີແຕ່ຕື້ນໆ ແລ້ວເວລາເຮົາປູກເຮົາກໍຕ້ອງຂຸດຄືນ. ເວົ້າງ່າຍວ່າຄືເຮົາຕ້ອງມາແປງຄືນແມ່ນບໍ່ນາງ? ເອົາ ສະບາຍດີປ້າລຸງອີກແດ່ເດີ ຮອບໜຶ່ງເດີ. ເມື່ອກີ້ນີ້ມັນຕັດໄປພີ່ນ້ອງເອີຍ ໂທລະສັບເຄື່ອງຫັ້ນນະ ມັນອັນຮ້ອນແຮງ ບໍ່ວ່າແຕ່ຄົນ ໂທລະສັບກໍຍັງຮ້ອນ. ໃຈດີເອີຍ ບໍ່ຕ້ອງເຮັດເດີລູກຫຼ້າ ເມືອແປງໃໝ່ ເມືອແປງໃໝ່ຢູ່ເຮືອນ. ດຽວເມືອແປງໃໝ່ ມັນຊິຫຼຸດຖືກຫົວກັນລູກຫຼ້າ. ປ້າ ສຽງລະວອນເຊົາພີ່ນ້ອງເອີຍເນາະ. ຮວກຢູ່ ຊິນຳເຂົ້າພ້ອມນີ້. ເອົາ ສະບາຍດີລູກຫຼ້າ. ໂດຍ ສະບາຍດີ. ເອົາ ຫຼ້າເອີຍ ສະບາຍດີ. ຫາຍໃຈບໍ່ຮອດທ້ອງ. ເຈັບ. ອັນມາ ຕາຍຄັກປານນີ້ ມັນຮ້ອນແຮງເນາະ. ເຂົາເຮັດປະມານ 4 ໂມງ ຫຼືວ່າຕອນເຊົ້າກໍ 6 ໂມງ. 4 ໂມງແລງເນາະ. 10 ໂມງກໍອອກ. ເອົາ ສະບາຍດີເດີປະຕູນເດີ. ເອົາ ສະບາຍດີອີກຮອບໜຶ່ງລູກຫຼ້າ. ເອົາ ສະບາຍດີເດີ ສະບາຍດີ. ມາຕໍ່ກັນພີ່ນ້ອງເອີຍ ເພາະວ່າເມື່ອກີ້ນີ້ມັນ ໂທລະສັບມັນຮ້ອນ ມັນເດ້ງອອກ. ໄປບໍ່ຮອດ ຈອດບໍ່ເຖິງບໍ່? ຈອດ ບໍ່ມີໝ່ອງຈອດ ປີ້ນລົງຄອງເລີຍ. ໂດຍ ອຸນຫະພູມມັນຂຶ້ນສູງແລ້ວຕັດ ເຮົາກໍຕັດຄືກັນແຫຼະລຸງເອີຍ. ໂອ້ ເນາະ ເຮັດຂຸມໃຫຍ່ປານນັ້ນບໍ່ ແຕງກິງ? ເຮັດຂຸມໃຫຍ່ປານນີ້ບໍ່ລູກ? ກໍໃຫຍ່ປານນັ້ນບໍ່ ໜ່ວຍກ້ວຍ. ອ້າວ ເຮີ້ຍ ພໍ່ແມ່ງແນວກິນເຮີ້ຍ. ບໍ່ໄດ້ກິໂລ. ເອີ ເນາະ ກິໂລ. ຂົ້ວນີ້ກໍແຊບພໍເດ້ນີ້. ເປັນຫຍັງ? ແມ່ນກິໂລບໍ່? ນັ້ນກໍກິໂລບໍ່ລູກ? ເອົ້າ ນີ້ກໍຕົວໜຶ່ງນີ້. ຮ້ອນກໍມາພັກກ່ອນນາງ ມາພັກກ່ອນ. ເອົາພືດມັນ ອັນດຽວຈັງຫວະນີ້ແຫຼະ ບໍ່ເພິ່ນເບິ່ງໜໍ່ກ້ວຍກ່ອນນີ້ ປູກຫັ້ນນະ. ແຕ່ຢູ່ພຸ້ນເນາະ ຢູ່ພຸ້ນກ່ອນນະ. ບໍ່ໄຫວກໍພັກກ່ອນ ບໍ່ໄຫວກໍພັກກ່ອນ ຮ້ອນແຮງ. ໄປເດີລູກເອີຍ ລົມກໍບໍ່ມີນີ້. ໂດຍ ພຸ້ນແຫຼະ 4 ໂມງມື້ໃດຊິມາໃໝ່ ແມ່ນບໍ່ຈຸກີ້? 4 ໂມງແລງບໍ່ຫຳ? ປະມານ 4 ໂມງເນາະ. ມັນ 6 ໂມງເຂົ້າໄປ. ເອີ ເວົ້າງ່າຍວ່າແດດມັນອ່ອນ. ເອົາ ລຸງ ໄປຕອນ 5 ໂມງແລ້ວກັບ. ຈື່ເດີ ຜູ້ໃດ ເອີ ຂຸມເດີ. ຕອນແລກນີ້ໄປເສຍ 3 ໂມງ. ຈຸກີ້ຫາແຕ່ໄດ້ສາມຂຸມ ຈຸກີ້ວ່າ. ຈື່ເອົາເດີ ຈົດເອົາໂລດ ອັນ ເອົາອັນ ຂຸມກໍຂຸມແນວນີ້ມັນບໍ່ໄດ້. ຮະ? ປົກກະຕິຂຸມມັນໃຫຍ່ກວ່ານີ້. ເຮົາປູກນີ້ ຊ່ຳນີ້ກໍໄດ້ແລ້ວຫວາ? ໄດ້ ຕົວນ້ອຍຊ່ຳນີ້. ເອີ ແຕ່ປົກກະຕິເຂົາຂຸດໃຫຍ່ເດ້. ໂດຍ ໂດຍ ຂຸດໃຫຍ່ຂຸດເລິກກວ່ານີ້. ແຕ່ອັນນີ້ມັນຈັກຖືກຫຍັງ ຄືກ້ອນຫີນຢູ່ນີ້. ກ້ອນຫີນ ຫີນດານ. ໂດຍ ຫີນດານເພິ່ນເນາະ. ໂອ້ ປ້າ ແຕ່ກິງເອີຍ. ໂອ້ ຄື ເວົ້າບາບຫຼານເນາະ ວ່າແລ້ວເຈົ້າຕຸ້ຍລາວບໍ່ເຮັດ ວ່າຊັ້ນວ່າ. ມັນກົວວ່າລາວເຮັດກະ. ເອີຍ ລຸງນີ້ໂຕອ້ວນກວ່າຂ້ອຍອີກ. ເວົ້າຫຼານວ່າຫຼານຕຸ້ຍບໍ່ຢາກເຮັດຫຍັງ. ໂອ້ຍ ທີ່ໄໜໄດ້ ໂອ້ ມັນສຸດຢູ່ນີ້ຊັ້ນນະນີ້ເນາະ. ປ້າ ໂອ້ ຜູ້ນັ້ນແຮງຄັກ ພີ່ນ້ອງເອີຍ ລູກສາວຫຼ້າ. ປ້າໂທ້. ເອົາ ຍັງເວົ້າຢູ່ ຄຳເມືອແຖວເຂດແນວນີ້ ຜ່ານເຮົາອະ. ໃຜ? ເອົານີ້ ໂດຍ ຈຸ້ຍໆ ນີ້ ປ້ານຄະນາຂາດໄດ້ເລື່ອງ. ປ້ານຄະນາຂາດ ເຂົາເວົ້າວ່າ. ຊ່ວງຝົນຕົກ. ໂດຍ ຊ່ວງນີ້ແຫຼະນີ້. ເອີ ໂດຍ ອຸດຮູນ້ຳຫົງນ້ຳຫົວນະ. ແຮງໆ ບາດນີ້ ເອົາ ໂອ້ ເອົາ ເອີ ອັນນີ້ນີ້ ຄັນກວ້າງຊ່ຳນີ້ນີ້ ຂຸດຈັກມື້ນາງຈັ່ງແລ້ວ? ປະມານ ດົນແຫຼະ ສອງ ຫຶ ຮອດບໍ່? ຄັນບໍ່ມີຄົນຂຸດນີ້ດົນ. ເອີ ຄັນເຂົາຂຸດນີ້ 3 ມື້ 2 ມື້ກໍໄດ້. ຈ້າງນີ້ ຈ້າງຂຸມເທົ່າ ຊຸມມື້ປະມານ 5000 ບໍ່ນະ? ຮອດຢູ່ 5000 ເນາະ. ເພາະວ່າເອົາແຕ່ຂຸມຫັ້ນບໍ່? ໂດຍ 3000 ຫຼື 4000 ຊັ້ນນະ. ອ້າວ ອັນຄື 4000. ແຕ່ຍັງບໍ່ໄດ້ຖາມເຂົາ. ໂດຍ ໂດຍ ດຽວນີ້ແຕ່ຈັກເຂົາເຮັດບໍ່? ຂຸມ 5000 ພ້ອມປູກຄັກຢູ່ເຮົາວ່າ. ໂອ້ ເຂົາເຈົ້າບໍ່ເຮັດດອກ ຂຸມ 5000 ປູກນຳບໍ່ເຮັດ. ຢ້ານວ່າ ເຂົາເຈົ້າບໍ່ເຮັດ. 10,000 10,000. ເຂົາຂຸດ ເອົ້າ ດຽວນີ້ຈັກເຂົາຊິຂຸດຫຼືບໍ່ ຂຸມລະ 3000. ເຂົາບໍ່ຂຸດເນາະ ນ້ອງ. ເຮັດໄດ້ກໍບານ ບໍ່ຂຸມ 2000. ເງິນມັນເຟີ້ເນາະເນາະ. ມັນເວົ້າງ່າຍ 200,000 ກໍຊື້ຫຍັງກໍບໍ່ໄດ້ນະ. ເວົ້າຂໍໂທດນຳ ໝູກໍ ຄັນວ່າພື້ນວ່າໝູກິໂລໜຶ່ງ 70,000 ກໍໄດ້ແຕ່ກະດູກມັນນະ ກະດູກ ກະດູກອີ່ຫຼີ ຄາລາບາວນະ ເວົ້າງ່າຍໄດ້ຄາລາບາວ. ວິນຍານ ວິນຍານໝູບໍ່? ວິນຍານໝູ. ເອົ້າ ອີ່ຫຼີພີ່ນ້ອງເອີຍເນາະ. ວິນຍານໝູ. ເຈົ້າເອົາໃຫຍ່ປານນັ້ນບໍ່ ແຕ່ຈິງນະ? ຮະ? ບໍ່ໄດ້ ຂຸດເອົາຂຸມດຽວໄດ້ຄຸ້ມເລີຍໄດ໋ ເຮັດນຳສ້າງໄດ້ເດ້ນັ້ນນະ. ວ້າເອີຍ ໜໍ່ໃຫຍ່ປານນັ້ນບໍ່ ໜໍ່ກ້ວຍກໍໄດ້. ໃຊ່ແລ້ວວອນ ເອົານ້ຳມາໃຫ້ລຸງກິນລູກລະ. ເຮັດບາບຫຼານ ພໍ່ຈັກກໍ ພໍຢາງຕາຍພີ່ນ້ອງເອີຍ. ອັນນີ້ເພິ່ນຊິມາ ເຂົາວ່າຢາງຕາຍ ເບິ່ງແດ່ ເຫື່ອນະ. ໂອ້ຍ ມັນຍັງເຮັດແດດແບບນີ້ແທ້ ສະຫງັດແທ້ ລົມກໍບໍ່ມີນີ້ບໍ່? ໂດຍ ໄດ້ແລ້ວມັງ ແຕ່ງກິງເອີຍ. ຮະ? ສ່ຳນີ້ແລ້ວ ເລິກແລ້ວລູກຫຼະ. ຮະ ຈັ່ງຫວະ ເຮີ້ຍ ແດດໆນີ້ໄປຊ່ອນປາ ໄປຊ່ອນປາເຊີຍນະ. ເຕືອນແລ້ວ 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 ໄປຮອດຈອດບໍ່ເທິງເລີຍ. ຮຽບຮ້ອຍແລ້ວຄັນ ຮຽບຮ້ອຍແລ້ວ. ໄປລຳລາເດີບັດນີ້ເດີ. ໂດຍ ເອົາ ສະບາຍດີເດີພີ່ນ້ອງເດີ. ສະບາຍດີ. ໂດຍ ໂດຍ ໂດຍ. ບາດນີ້ ອຸນຫະພູມສູງນະ. ຂໍໂທດຂໍອະໄພຫຼາຍໆ. ພໍບໍ່? ໂດຍ ພໍແລ້ວ ພໍແລ້ວ ພໍແລ້ວ. ມານັ່ງກ່ອນ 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 ມານັ່ງກິນນ້ຳກິນໃນກ່ອນ. ໂອ້ ຕາຍ ຕາຍ ນີ້ ນີ້. ຢ່າເອົານ້ຳປາ. ໂອ້ຍ ພີ່ນ້ອງເອີຍເນາະ ເມື່ອຍຢູ່ດອກ. ແລ້ວປານນັ້ນກໍມີເວົ້າວ່າຢາກຈ້າງຄົນລະດຸມ 2000 ລຸງວ່າ ປາດ ຖ້າເຂົາເຮັດໃຫ້ນະ ສາທຸເທາະ ຂ້ອຍວ່າ. 4000 ນະໄດ້. ເອີ ເມື່ອຍ ເບກໆກ່ອນ ຫຳເບກກ່ອນ ເບກກ່ອນ. ດຽວເປັນລົມເປັນແລ້ງມາ ໂຮງໝໍເຊໂປນໄກຊ້ຳ. ເອີ ຄັນວ່າຫຍັງ ອະນາໄມບ້ານດົງຮັບກໍໄຄດອກ ຄັນວ່າສຸກສາລາບ້ານດົງຮັບກໍ ຢ້ານເຂົາເຈົ້າບໍ່ຮັບ ມັນບໍ່ມີອອກຊີເດ້ ມັນບໍ່ມີອອກຊີເຈນ ມັນຫາຍໃຈບໍ່ອອກ. ເຄື່ອງມືບໍ່ຄົບບໍ່? ເອີ ບໍ່ຊັ້ນກໍໄປຫວຽດພຸ້ນ ວິດໄປຫວຽດພຸ້ນ ນ້ອງໂອ້ ຫວຽດພຸ້ນເຈົ້າ. ເອີ ຫວຽດໃສ່ອອກຊີໃຫ້ຫາຍໃຈ. ຫາຍໃຈກໍຍັງວ່າ ປ້າ ບັກເຊື່ອລາວແບບນັ້ນ ຂ້ອຍຕາຍເລີຍຂ້ອຍ. ເນາະ ຂ້າງໃນດິ. ເອົາ ໃສ່ເບິ່ງເຮີ້ຍ. ອຸ້ຍ ຕົກໃຈເດ້. ໂອ້ ບໍ່ເຈາະເດ້ ວັກໄປ ປ້າເບິ່ງນີ້ ປ້າ ສ່ຳອາບນ້ຳເນາະເອີຍ. ລຶກອີ່ຫຼໍ. ບໍ່ສຸກີ ເຄີຍເຮັດແຕ່ເກົ່າ ເຮັດແຕ່ຈັກໂມງຮອດຈັກໂມງຫຳ? 6 ໂມງໄປຫາ 10 ໂມງ. 6 ໂມງຮອດ 10 ໂມງເຊົ້າ ແລ້ວກໍ 3-4 ໂມງລົງໃໝ່. 3-4 ໂມງແລງນີ້ ເອີ ລົງໄປໃໝ່. ມັນແດດກໍເຂົາບໍ່ລົງ. ຖ້າມັນແດດກໍ 5 ໂມງ 6 ໂມງຈັ່ງມາຕິ. ໂດຍ. ໄດ້ 10 ຂຸມ 20 ຂຸມຈັ່ງເລີກບໍ່? ໂດຍ. ເອີ ໂອ້ຍເນາະ. ເຮັດຈຸຜູ້ໃຫຍ່ກໍບໍ່ໄດ້ມາ. ຮະ? ເຂົາບໍ່ໄຫວດອກແດດ. ໃຜຊິຢາກເຮັດນຳເນາະເຮີ້ຍເນາະ ແບບນີ້ເນາະ ບໍ່ໄຫວແລ້ວເນາະ. ມາທົນມາລຳບາກກັບເຮົາເນາະ. ບໍ່ ມັນກໍມີຢູ່ ຄືເວົ້າຫັ້ນແຫຼະ ເຮັດ ແຕ່ຕ້ອງເອົາຊ່ວງເຊົ້າເອົາ. ແມ່ນ. ເອີ ເຮົາກໍຍາດເວລາມັນແຫຼະ ເພາະວ່າ ຕອນແລງນະມັນຊິຄ່ຳໆ ມັນ ແລ້ວກໍຊ່ວງແລງ. ໂດຍ. ໄດ້ຢູ່. ເຂົາອອກເຂົ້າກິນເຂົ້າປະມານ 10 ໂມງ. ອອກເມືອກິນເຂົ້າເຊົ້າບໍ່ຫຳ? ໂດຍ. ເອີ ເຂົ້າເຊົ້າປະມານ 10 ໂມງ. ເຮົາພາກັນມາຫຍັງເຊີຍນີ້ບໍ່? ສວຍປານນີ້ ສຸໂຕຍັງພາຕິງມາ. ຕອນນີ້ລະພາໄປ. ຮະ? ແດດທຳມະດາ ອັນນີ້ມັນແດດ. ມັນເອົາຝົນຕົກ ເມື່ອຄືນນີ້ຕົກຢູ່ໄດ໋ຝົນ. ແດດແປຕາຍດີເນາະນີ້ນະເນາະ. ແຕ່ບໍ່ແຮງ. ໂດຍ. ຫັກກະຫົກຄຸ້ມເຈັດໂມງ. ເດ້. ຮະ? ຫ້ອງກຶ ຫ້ອງກຶສາມເດີ ກຶເດີ. ຮະ? ກຶໄດ້ສາມແລ້ວ. ໃຜ? ນີ້ແຫຼະ. ເອີ ລຸງໄດ້. ເອົາລຸງສີ່ເອົາແລ້ວ. ເອີ ຂ້ອຍຈະຄຸ້ມຂ້ອຍ. ເຈົ້າອະ ເຈົ້າຫົກເຈົ້ານະ. ປ້າ ປ້າ ຂ້ອຍດີໃຈ ປ້າລ້ຽງ ຈະປະຄືໃນໃຈ. ຂ້ອຍບໍ່ໄດ້ຢ້ານຫຍັງ ຂ້ອຍຢ້ານແຕ່ມຸດອັນທີ່ໄຕ່ມານີ້ແຫຼະ ບໍ່ຕູນເດ້. ຄັນຖືກມັນຕອດນີ້ ສຸດຂອງສຸດຍອດ ພີ່ນ້ອງ ມຸດນີ້ນະ. ສຸດຂອງມຸດຕິ. ແມ່ນ. ສະໝຸດໄກ່ ໜຶ່ງໜ່ວຍ ໜຶ່ງໜ່ວຍ. ບໍ່ເຈັບເດີນ້ອງ ອັນນີ້. ຮະ? ບໍ່ເຈັບ ຂ້ອຍມື ມັນເຈັບ ມັນເປັນຕຸ່ມຊື່ໆ. ເຈົ້ານະ ຕຸ່ມບັກໃຫຍ່ໜຶ່ງ ມັນເປັນຕຸ່ມຊື່ໆເດ້. ນີ້ນະ ຍົກອ້າຍ ລຸງໂກເຈົ້ານີ້ນະ ເບິ່ງຢູ່ບໍ່? ເບິ່ງມືເດີບໍ່? ເອົາ ມືເຈົ້າໄປຖືກຫຍັງນະ? ໂອ້ໂຫ ແຕ່ວ່ານີ້ ເອົ້າ ລອຍໄປເບິ່ງ ເບິ່ງ ເບິ່ງ ເບິ່ງແລ້ວປຸກ ບໍ່ ມັນຍັງຕອດເຈົ້ານະ. ຈະດີ ແມງນີ້ກິນໄດ້ບໍ່ລູກ? ມັນຄັນບໍ່? ບໍ່ໄດ້. ເອີ ແມງນີ້ ຄັນ ເຈົ້າຢ່າເກົາມັນຄັນ. ຫອມບໍ່? ເອີ ຫອມ ເອີ ຫອມ ແມງນີ້. ເອົາແລ້ວໂຕນີ້ແມ່. ເອີ ອັນນັ້ນໄດ້ຍິນວ່າພໍ່ລູກຕາກິນບໍ່? ມັນຢູ່ກົກໄມ້ບໍ່? ແມງອັນນີ້ ເອີ ມັນຢູ່ກົກ. ໂທ້ ຮ້ອນແທ້ນີ້ພີ່ນ້ອງເອີຍ. ໂດຍ ນັ່ງຊະເມື່ອຍກ່ອນ ໃຫ້ອັນວ່າເຫື່ອເຊົາຟົດກ່ອນເນາະ ໃຫ້ເຫື່ອຍຸບກ່ອນພີ່ນ້ອງເອີຍ. ໂອ້ຍ ແຕ່ຂ້ອຍບໍ່ໄດ້ຂຸດແນ່ ເຫື່ອຂ້ອຍນະ. ມັນກໍເຕັມເບິດຫຼັງ. ເອີ ແນ່ເຕັມເບິດແລ້ວ ເສື້ອເຈົ້າກໍບໍ່ຢູ່ໃນ ແນ່ປຽກເບິດແລ້ວ. ປຽກເບິດແລ້ວ ຢູ່ໃນຢູ່ນີ້ ແຕ່ວ່າໄດ້ງັດຈະບາດໜຶ່ງນີ້ ມັນໜັກກວ່ານ້ອງເພິ່ນອີກຢູ່ນີ້. ບໍ່ເອົາລູກລະ ລຸງຊິເອົາຈິລໍເມືອໃສ່ໂຕໜູຢູ່. ນີ້ ວ່າແຕ່ນ້ອງໆເພິ່ນໄດ້ລຸງ ເສື້ອເຮົາຕົວນີ້ ເຮົາຍອມໂລດ ເຂົາມາໃສ່ເສື້ອ. ໜູກິນໄດ້ລູກຫຼານ ຈິລໍ ໜູກິນ ເຮົາໃສ່ກະລັບນີ້ໜູກໍກິນໄດ້. ເອີ ເມືອໄປ. ເອົ້າ ກໍຈັກໜ້ອຍກ່ອນກວ່າ ເຫັນວ່າກໍໄດ້. ຢາກເມືອຊັກເສື້ອຜ້າເດ້. ຮະ ອອກກ່ອນກໍໄດ້ ຄັນບໍ່ຕູນ. ເອົາເມືອຊັກເສື້ອຜ້າກໍໄດ້ຊັ້ນ. ໂດຍ ໂດຍ ໂອເຄ ໂອເຄ ອອກກ່ອນ ອອກກ່ອນ. ໂດຍ ໂດຍ. ບໍ່ຢ້ານຜີມັນກາງເວັນ. ໂອ້ ຄັນກາງເວັນຍັງຢ້ານຜີຢູ່ ຂ້ອຍກໍຕອນຫຳເຈົ້າໂລດແລ້ວ. ເອີ ເອົາໄວ້ຫຍັງໂລດແລ້ວຂ້ອຍວ່າ. ເອີ ເອົາໄວ້ມັນໜັກຊື່ຕິ. ເອົາໄວ້ໜັກຊື່ແລ້ວ ກາງເວັນຍັງຢ້ານຢູ່. ໃສ່ໄປເພິ່ງບໍ່ໄດ້ບໍ່? ໃສ່ໄປເພິ່ງບໍ່ໄດ້ເດ້. ໄປນຳ ຊ່ອຍບໍ່ຢາກໄປນຳນະ ຄັນວ່ານັ້ນນະ. ເອີ ວ່າມັນຊິໂຈ້ຍ. ຜີກະບົ້ງ ກັນນັ້ນນະ ຜີກະບົ້ງ ມັນອອກແລ້ວ. ຫຍັງລູກລະ? ຜີກະບົ້ງ. ເອີ ມັນແຕກນີ້. ເອີ ຢ້ານຄົນພຸ້ນຫຼາຍກວ່ານີ້. ບໍ່ມີວັນຂຸດແລ້ວນີ້ ແຕ່ວ່າກາງຄືນເດ້ ຊຸມເອົາແລ້ວ ກາງຄືນ. ເມືອນີ້ເຮົາເອົາເລື່ອຍຕັດໄມ້ ຕັດໄມ້ແລ້ວເຮົາເອົາມາຕອກໄມ້ ແລ້ວເອົາຕະປູຕອກໃສ່ໄມ້ໄດ້ຢູ່. ແຕ່ວ່າກໍອັດດັງແລ້ວກໍບໍ່ເຫັນເລີຍ. ບໍ່ ບໍ່ເຫັນ. ເຄີຍເຫັນຂີ້ຫຍັງຢູ່ບໍ່? ເຄີຍເຫັນຢູ່ບໍ່ຂີ້ມັນນະ? ຂີ້ຫຍັງນະ? ຂີ້ຜີນະ. ຂີ້ຍັງບໍ່ເຫັນເດ້. ໝາຍຄວາມວ່າມັນບໍ່ມີໂຕມັນ. ມັນກໍເລີຍແມ່ນ ກໍເລີຍວ່າ ຈັ່ງວ່າເລື່ອງຜີນີ້ກໍຊິບໍ່ຢ້ານປານໃດ. ໂດຍ ຄັນວ່າມັນມີໂຕນີ້ ໜຶ່ງມາເນາະ ມອດໂຕນ້ອຍໆກໍມີຂີ້. ຂີ້ມອດວ່າຕິ. ເບິ່ງແດດມາອີກແລ້ວ. ແດດມາອີກແລ້ວ ສຸກີເຂົ້າໄປຂຸດ ແດດມາອີກແລ້ວ ຊັ້ນວ່າ. ຄົບອີກແລ້ວບາດນີ້. ນະ ມັນເຊົາແລ້ວ ຈະໄດ້ມັນມາອີກ ມາອີກ. ມັນຕອນແລກອັນຄິດວ່າມັນຊິຝົນຊິຕົກເດ້ພີ່ນ້ອງເອີຍ ພາກັນມາຊິມາຂຸດນີ້ນະ ມັນຮົ່ມຕອນນັ້ນນະ. ບໍ່ ມັນມືດນີ້ ມັນຍັງ ແຕ່ວ່າຕາເວັນຍັງບໍ່ຮອດເນາະ ຕາເວັນເຮົາຍັງບໍ່ຮອດໄດ໋ຂ້ອຍເນາະ. ແມ່ນ ມືດແລ້ວ ຂ້ອຍແບບນີ້ຢາກອາບນ້ຳມານຳແຫຼະ. ໂດຍ ໄປຍ່າງກ່ອນ ຄັນວ່າຊັ້ນກໍໂດຍ ໂດຍ ໂອເຄ ໂດຍ ໂດຍ ໂດຍ. ສະບາຍດີເດີ ໂດຍ ເຈົ້າ ຍ່າງກ່ອນ ຍ່າງກ່ອນ ດຽວລຸງອັນວ່າ ຈັກໜ້ອຍກ່ອນພີ່ນ້ອງເອີຍ. ໜຶ້ງຢູ່ບໍ່ເຂົ້ານີ້? ຮະ? ໜຶ້ງບໍ່ເຂົ້າ? ໄດ້ມາໄວ້ຢູ່ບໍ່? ມາ ເຮົາມາ ທີມງານມາໄດ້ມື້ນີ້ ມາໂລດ ມາໂລດ. ມາໄວ້ແລ້ວ ໜຶ້ງໂລດ ເພາະວ່າບໍ່ບຸນວັນປ່າເພິ່ນອັນວ່າ ສາມອງເຕົາ. ໂອ້ ບໍ່ພໍ. ຈະມາຈັກຄົນ? ເອົາ ບໍ່ບຸນວັນປ່າ ບໍ່ບຸນສາລະວັນ ອາຈານລາວ ເບົາຈັນກໍຊິແມ່ນຂຶ້ນມາມື້ນີ້ບໍ່? ສາມສີ່ຄົນ ຊິໄດ້ມາເພີ່ມອີກເດ້ຊະ. ໂດຍ ເມຍຂ້ອຍມາຝາກອັນອຶ່ງມາ ສຸກີ ມື້ແລງໄປກິນຕົ້ມອຶ່ງເຮືອນອ້າຍເດີຫຳເດີ. ເອື້ອຍຝາກກັນວ່າອຶ່ງມາ ເອື້ອຍຝາກອຶ່ງມາແຕ່ບ້ານນະ ຈັກຊິຈັກໂຕ ຄົນລະໂຕກໍກິນນຳກັນ. ຊັກເສື້ອຜ້າກ່ອນບາດນີ້. ໂດຍ ໂດຍ. ເອົາ ຄັນຈັ່ງຊັ້ນແລ້ວເຮົາຊິມາເພີ່ມອີກເດີ. ໂອເຄ ໂອເຄ ມາເພີ່ມໂລດ. ດຽວເຮົາມາເພີ່ມອີກ. ໂດຍ ເອົາຂ່າອ່ອນມາຕົ້ມໃສ່ອັນອຶ່ງຫັ້ນ ໂອ້ຍ ມັນກໍສຸດຍອດເລີຍພີ່ນ້ອງເອີຍເນາະ. ຄືບໍ່ເຫັນ ເອີ ນ້ອງບໍ່ນ້ອຍບາດນີ້ ໃຜເນາະໂທມາບາດນີ້. ມາເຊົາຢູ່ຮົ່ມກ່ອນນາງເອີຍ. ມັນຮ້ອນຫຼາຍກໍບໍ່ໄຫວແລ້ວເຮີ້ຍເນາະ ຄົນເຮົາ. ມັນບໍ່ໄດ້ເຮັດ. ພຸ້ນເນາະ ລະວອນກະດຸຂະໜາດເດ້ພີ່ນ້ອງ ຫາໜູຫາໄນກະເກັ່ງມັນຢູ່ນີ້. ບໍ່ສຸກີ ເອົາ ສົມມຸດເດ້ ສົມມຸດວ່າ ຄືສົມມຸດວ່າຄົບກັບສາວປາຍ ສົມມຸດວ່າເລີຍສາວປາຍເປັນເມຍ ຊິພາມາເຮັດແບບນີ້ຢູ່ບໍ່ເນາະ? ກໍມີແຕ່ແບບນີ້ແຫຼະຊື່ ໆ ກໍມີແຕ່ແບບນີ້ເນາະ ຢູ່ບ້ານນະ. ຕ້ອງໄປຢູ່ບ້ານເຂົາແລ້ວ ມັນຈະໄດ້ເຮັດໄຮ່ແຕ່ນາ ສວນ ອັນເຮັດໄຮ່ ບໍ່ແມ່ນເຮັດໄຮ່ ເຮັດນາ. ເຮັດນາມັນບໍ່ຄືແບບນີ້. ບໍ່ເດ້ ມັນຊິຄືຫຍັງຫາມ ໄຖນາແລ້ວໆ ກໍຫວ່ານເຂົ້າແລ້ວກໍແລ້ວ. ຂ້ອຍເປັນເດ້ ປູກເຂົ້າ. ຮະ? ຂ້ອຍເປັນ. ດຳນາເປັນບໍ່ລູກ? ເປັນ ກ່ຽວເຂົ້າຂ້ອຍກໍເປັນ. ແມ່ນບໍ່? ເຂົ້ານະກໍເປັນຢູ່. ໂດຍ ໂດຍ. ກ່ຽວເຂົ້າກໍໄດ້ເນາະ. ດຳນາຖອຍຫຼັງແມ່ນບໍ່? ຮະ? ດຳນາຖອຍຫຼັງ. ເອົາ ດຳນາກໍຕ້ອງຖອຍຫຼັງ. ຄັນດຳນາເດີນໜ້ານີ້ບໍ່ແມ່ນແລ້ວ ບໍ່ແມ່ນດຳນາແລ້ວອັນນັ້ນນະ ອັນນັ້ນຟ້ອນລຳວົງແລ້ວອັນນັ້ນນະ ອັນເດີນໜ້ານະ. ກິນຢູ່ບໍ່ນາ ຕົ້ມອຶ່ງ? ອຶ່ງຈະກິນບໍ່? ຮະ? ແຊບກໍກິນ ບໍ່ແຊບກໍບໍ່ກິນ. ໂອ້ຍ ພີ່ນ້ອງເອີຍ ຂຶ້ນໄປນີ້ຊິໄປຜັດອັນວ່າເຜັດໜູ. ປ້າ ຮ້ອນຊ່ຳເຂົ້າເຕົາໄດ້ບໍ່ເຮີ້ຍນີ້ບໍ່? ຢືມກະທະແຕງກິ່ງມາເດີລູກເດີ. ຢືມກະທະມາເດີ. ໂດຍໆ ເອົາກະທະຫວຽດນີ້ແຫຼະ. ກະທະ ເອົາ ກະທະຫວຽດ ກະທະເຈົ້າເດ້. ກະທະຂ້ອຍຍັງບໍ່ໄດ້ລ້າງ. ໂອ້ ກະລ້າງແລ້ວ ເຮີ້ຍ ເວົ້າເນາະ ກະທະເຮົາຍັງບໍ່ໄດ້ລ້າງ. ຕອບງ່າຍໆດີດອກ ກໍມີເອີຍ. ແຕ່ກະທະຫວຽດນະຂ້ອຍລ້າງແຕ່ເຊົ້າ. ກະທະຫວຽດນະລ້າງໃຫ້ເຂົາ ກະທະເຈົ້ານະບໍ່ລ້າງ. ອັນນີ້ນີ້ ອັນວ່າ ອັນດຽວຂໍອະນຸຍາດຖາມ ພໍ່ຂວັນຕາລາວມາເຮັດຈັກປີແລ້ວນາງນີ້? ປີດຽວລາວເຮັດໃຫ້ ເຮັດປີກາຍນີ້. ຂ້ອຍກັບແມ່ກໍເຮັດຕົວນີ້ແຫຼະ. ນີ້ ທຳອິດຫັ້ນທາງນຳກັນ ບັດນີ້ລະຈູດ ລະກະຮື້ໄຮ່ ແລ້ວຮື້ໄຮ່ລະກະກັນກັນ ກະປັນກັນ ລະລາວເບື້ອງນັ້ນ ເຮົາເບື້ອງນີ້. ເອີ. ໃຫ້ລາວເລືອກວ່າເຈົ້າຊິເອົາເບື້ອງໃດ ລະວ່າໄດ້ເບື້ອງນັ້ນກໍໃຫ້ລາວເບື້ອງນັ້ນ. ເອີ. ບັດນີ້ລາວວ່າຊິປູກກ້ວຍ ພໍ່ກໍເລີຍໃຫ້ປູກກ້ວຍ. ປູກກ້ວຍແລ້ວບັດນີ້ລາວບໍລິວັດ ບໍ່ບໍລິວັດເອົາເນາະ. ໂດຍ. ທີ່ຈິງ ຮະ ເສຍຫຍ້າເຂົ້າລາວກໍບໍ່ໄດ້ເສຍ ເມຍລາວກໍເອົາຮູດເຂົ້າຕາມແບບນີ້ແຫຼະ ແບບນີ້ເລີຍ ເມຍລາວຮູດ. ເອີ. ຈັກມີຫຍັງເລີຍ. ນີ້ແຫຼະຄວາມນີ້ພີ່ນ້ອງເອີຍ ຄັນຄົນຂະຫຍັນນະເຮັດນະ ຈັ່ງໃດກໍໄດ້ກິນ. ນີ້ກໍມີສອງຄົນກັບແມ່ເຖົ້າໄດ້ເຮັດ. ເອີ ຊຸມຫຼານໆນີ້ ເຮັດຄືກັນ ເຮົາເສຍຫຍ້າຍາມຝົນນະ. ເອີ. ນະ ຍາມຫຍັງ ຮື້ໄຮ່ເຮົາກໍຮື້ ສຸກີນະຮື້. ບໍ່ໄດ້ກິນ ຍາມຝົນເຮົາກໍໄປ. ຍາມຝົນເຮົາໄປໝົດມື້ເດ້. ເຮົາບໍ່ໄດ້ພັກເລີຍ. ຍາມຝົນ ຝົນຕົກລິນນະ. ແມ່ນ. ເອີ ເຮົາກໍນັ່ງເສຍຫຍ້າຢູ່ແຫຼະ ສອງຄົນເຮົາກໍຈະດີ ສີ່ຄົນກໍແມ່ເຖົ້າ. ຈະດີແລ້ວຄ່ອຍໆແຫຼະ ກຸງມີແລ້ວແມ່ເຖົ້າ ສີ່ຄົນເຮົາ ບາງທີພໍ່ເຖົ້າລາວມີແຮງລາວກໍໄປ. ເອົ້າ ວ່າແດດຫັ້ນ ຮ້ອນແດດ ໄປນັ່ງຢູ່ແດດໝໍນະ. ໄປນັ່ງຢູ່ແດດເຮັດຫຍັງ? ບໍ່ຈັກແດດຈັກຮ້ອນລະບາດທີນີ້ ພໍອັນວ່າຫຼຸມມັນກ້ວຍເຂົ້າໄປ. ອີບາບນ້ອງບໍ່ເຫັນແບບນີ້ ອີບາບບໍ່? ອີບາບຢູ່ບໍ່? ອີບາບ ດູຕົນ ດູຕົນ. ເອີ ແຕ່ວ່າຕ້ອງເຮັດເນາະນ້ອງເນາະ ບໍ່ເຮັດມັນບໍ່ໄດ້ ເຮົາບໍ່ມີເດ້ ເຮົາບໍ່ມີເດ້ ຕ້ອງເຮັດ ລູກຫຼານກໍຊີ້ແຫຼະ. ຫາຊິຕຸ້ຍໆ ຊ່ວງລຸງມານີ້ເດ້ ແຕ່ກີ້ນີ້ມີຜູ້ຈອຍໆ. ເອີ ທີ່ຈິງອ້ວນແລ້ວ ຕຸ້ຍຕັ້ງແຕ່ ເອີ ອັນນັ້ນຕຸ້ຍແຕ່ເກີດນັ້ນນະ. ເອີ ມີຫຍັງກໍບໍ່ເຫຼືອ ຕັ້ງແຕ່ນ້ອຍນະ ບັກຈ່ອຍ ກວ່າໃຜອີກ ນີ້ຜູ້ນີ້ນະອ້ວນແຕ່ເກີດພຸ້ນນະ. ແລ້ວລະຫວ່າງອາຍຸ 11 ອາຍຸ 11 ນີ້ແຫຼະລາວຈ່ອຍ. ບໍ່? ອ້ວນແຕ່ນ້ອຍ ໄປເຮັດວຽກ. ເອີ. ສຸກີຄືກັນ ອ້ວນແຕ່ນ້ອຍ. ໂອ້ ເຫື່ອຊ່ຳອາບນ້ຳເນາະ ສຸກີເນາະ ລຶກດີລໍ. ຄັນຕ້ອງອອກກຳລັງກາຍຊຸມື້ຊຸມື້ນີ້ ຮັບຮອງເລີຍວ່າຫຸ່ນເຈົ້າດີແນ່ ສຸກີ. ມີໃສ່ຜັກແກງກັບ ບໍ່ ຄ່ອຍເຮັດໄປຫຳເອີຍ ໃຫ້ເຫື່ອມັນອອກຊຸມື້ເອີຍ. ບໍ່ ນ້ອງຊິໄດ້ເງິນກ່ອນ ນ້ອງຊິເຂົ້າໄປກວດເບິ່ງ. ໄປກວດເບິ່ງສຸຂະພາບເບາະ ມັນເຈັບແຮງບໍ່? ເຈັບແຮງ. ນ້ອງນັ່ງ ຄັນນ້ອງນັ່ງແນວນີ້ນະ ດົນແລ້ວມັນບໍ່ໄດ້. ເອີ ໝາກໄຂ່ຫຼັງອັກເສບບໍ່ ຈັກບໍ່ຄັບ? ຈັກ ຕອນນັ້ນນ້ອງເຮັດເອົາຂຶ້ນນ້ຳດື່ມເດ້. ນ້ຳດື່ມ ກວດຢູ່ນັ້ນ ຢູ່ລາວ ເຂົາວ່າໝາກໄຂ່ຫຼັງສອງ. ໝາກໄຂ່ຫຼັງອັກເສບ. ແຕ່ວ່າໄປກວດຢູ່ຫວຽດ ຫວຽດວ່າບໍ່ແມ່ນ ລາວເຮັດວຽກໜັກໂພດລາວ. ເອີ. ຕອນນັ້ນລາວເຂົ້າໂຮງງານນ້ຳດື່ມນີ້ແຫຼະ. ຕຸກນ້ຳ ຄືຫວຽດນະເວົ້າວ່າ ອັນນ້ອງເຮັດວຽກໜັກໂພດ ແຕ່ບໍ່ແມ່ນໝາກໄຂ່ຫຼັງ. ບໍ່ແມ່ນ. ມັນເຈັບແອວ ອັນນັ້ນຫາ ກະດູກມັນ. ອໍ. ລາວຍັງອາຍຸ 13 14 ລາວໄປເຂົ້າໂຮງງານນ້ຳຫັ້ນ. ເອີ. ອອກແຕ່ໂຮງຮຽນລາວໄປຫາຮັບຈ້າງແຖວໂຮງງານນ້ຳ ລາວເຮັດວຽກໜັກ ຍົກແຕ່ກະຕຸກນ້ຳຫັ້ນ. ເອີ. ແຕ່ຕອນນັ້ນເລີຍກະຈ່ອຍມາຮອດມື້ນີ້ ເຈັບ. ບໍ່? ເອີ ໄປຢູ່ຈັກເດືອນຫຳຢູ່ໂຮງງານນ້ຳ? ໄດ້ 4-5 ເດືອນ. 4-5 ເດືອນ. ໄດ້ເງິນບໍ່ໄດ້. ເຈັບແອວມາແລ້ວ ເນາະ ເຂົາເຮັດຕຸກນ້ຳແຕກ ແລ້ວມັນຕັດເສັ້ນ. ຕຸກໜຶ່ງເທົ່າໃດ? 50. ແຕກ. ຄັນມັນຫຼົ່ນມືນະ ມັນແຕກຊີ້ນະ. ຕັດ ລາວກໍເລີຍເອົາ. ເຮົາເຮັດເຄື່ອງຫຍັງເພ ເຮົາກໍຕ້ອງຮັບຜິດຊອບ. ຂັບລົດ ຂັບລົດໃຫຍ່ ຄັນວ່າຕຳຫຍັງຕຳນີ້ກໍເຮົາຮັບເອງ. ເອົ້າ ມີຮຽນຂັບລົດ ເຮົາໄປສົ່ງນຳເດ້. ແຕ່ວ່າສູງໜ້ອຍໜຶ່ງ ເດືອນໜຶ່ງ 2 ລ້ານ 3 ລ້ານ ຂັບລົດ. ຂັບລົດນະ ເດືອນໜຶ່ງ 3 ລ້ານຕິ ປະມານ. ນ້ອງຫາກະຮຽນ ຮູ້ແລ້ວລົດ ແຕ່ວ່ານ້ອງອອກກ່ອນ ນ້ອງເຈັບນີ້ ກະໂຕເຫຼືອບເດ້ ຈອຍ. ເຂົາຖາມວ່າເປັນຫຍັງ ບຳລຸງຕົວເອງເດີ ນ້ອງກໍບໍ່ໄດ້ເວົ້າຫຍັງ ແລ້ວກໍ ບຳລຸງຕົວເອງນີ້ເດີ. ບັດແລ້ວນ້ອງນອນ ນອນແລ້ວເຂົາເຫັນວ່າໂຕເຫຼືອບ ແລ້ວເຂົາພາໄປກວດ. ໂຕເຫຼືອງ ພາໄປກວດເອງ. ໂຕເຫຼືອງແລ້ວເພິ່ນເຫັນວ່າເຮົາໂຕເຫຼືອງແລ້ວພາໄປກວດບັດນີ້. ເຂົາພາໃຫ້ເມືອ ເພາະວ່າເຊົາແລ້ວ ລູກເຊົາແລ້ວມາເຮັດຄືນເດີ. ອໍ ເຊົາແລ້ວມາເຮັດ ໄປກັບໄປເຮັດໃໝ່ ເຮັດໃໝ່ແດ່ ເດືອນໜຶ່ງໄດ້ 800,000 900,000 ກີບ. 800,000. ຮະ ບໍ່ຮອດລ້ານກີບ. ເອົາ ພັກມື້ໜຶ່ງເຂົາຕັດ 150,000 ພຸ້ນນະ. ພັກມື້ໜຶ່ງຕັດ 150,000. ເຮົາພັກບໍ່ໄດ້ ເຮັດວຽກຢູ່. ສາທຸ. ເລີ່ມຫັ້ນ ເລີ່ມແຕ່ 7 ໂມງຫະ ບັດອອກ 6 ໂມງ 5 ໂມງ 5 ໂມງຕື່ນເຊົ້າ. ເຂົາມັກຄົນດຸເດ້ 5 ໂມງ ການກວາດເຮືອນຊານ ດຽວເຮົາເດ້. ໂດຍ ເລີກວຽກຕອນເຢັນຫັ້ນ 8 ໂມງ 7 ໂມງ. ບັດນ້ອງເລີ່ມເຮັດວຽກເລື້ອຍໆ ນ້ອງບໍ່ໄຫວລະ 5 ໂມງ ປະມານ 7 8 ໂມງ ມັນບໍ່ໄດ້ຫຼັບບໍ່ໄດ້ນອນເລີຍ. ເມື່ອຍເດ້ນະ. ກິນເຂົ້າ ລຸກກິນເຂົ້າແລ້ວກໍໄປເລີຍ ລຸກກິນເຂົ້າໄປເລີຍ. ມັນບໍ່ໄດ້ພັກ ບໍ່ໄດ້ພັກ ຕຸກມາເລື້ອຍໆເດ້ ຕຸກນ້ຳນະ. ເຂົາມາເລື້ອຍໆ ມາເລື້ອຍໆ ເຮົາກໍລ້າງ ລ້າງໃສ່ນ້ຳແລ້ວກໍຍົກ ຍົກ. ບໍ່ໄຫວຕິຫະ? ຍົກລົດໄປສົ່ງ. ເນາະ ໂອ້ ຕີນນີ້ເປື່ອຍໝົດເລີຍ ຕີນນີ້ລ້າງ ຕີນລາວໝົດເລີຍເປື່ອຍ. ແມ່ນ ມັນຢູ່ແຕ່ ຢູ່ສະໄລເດ້ ເຂົາລ້າງ ລ້າງຕຸກນະ ເປື່ອຍໝົດເລີຍຕີນ. ບໍ່ມີ ມັນເປັນໄງຢູ່ຕຸລຸ. ແຕ່ລະບໍ່ທວນຕະທີ່ ກາງເວັນກໍບໍ່ໄດ້ພັກ ບໍ່ໄດ້ພັກ ມີແຕ່ລັກພັກເອົາ ຄັນຢາກພັກ ລັກເຂົາເຫັນເຂົາກໍໃຫ້. ເບິ່ງໝາຍັງບໍ່ໄຫວ ຂຸດຂຸມ. ປໍ ພີ່ນ້ອງເອີຍ ພຸ້ນ ລົງດີຢູ່ຂຸມພຸ້ນ. ເອົາ ໂອເຄ ພີ່ນ້ອງເອີຍເນາະ ມີແຕ່ວ່າຊິອັນພາກັນກັບກ່ອນມື້ນີ້ ຕອນແລງຈັ່ງວ່າກັນອີກ ຄັນວ່ານັ້ນກໍໄດ້. ເອົ້າ ມັນຮ້ອນເວີຍ ໂຕຊິເຮັດຕໍ່ບໍ່? ລຸງ ຖ້າບໍ່ຮ້ອນໄປສັກນ້ຳ ໄປສັກ ໄປສັກ ສາກໄຟບໍ່? ສະນ້ຳ ສະນ້ຳ ສະນ້ຳໃຊ່ລູກ. ນີ້ບ່ອນນີ້ປາຫຼາຍ ແຫ້ງກະເຕັກ. ຢ່າຫຼາຍນະເຮີ້ຍ ໂອ້ຍ ເມື່ອຍນະເຮີ້ຍ. ແພ້ບໍ່? ມັນຄຸມມາຍັງບໍ່ແພ້. ຂ້ອຍແພ້ ມັນບໍ່ໄດ້ແດດໄດ້ນ້ຳ ເຢັນ ເຢັນສະບາຍ. ເຢັນສະບາຍ ເຢັນສະບາຍ ຊາວໄຮ່. ເອົາ ເຮົາມັນຊາວໄຮ່ເນາະ ເຮົາບໍ່ແມ່ນຊາວນາເວີຍ. ໂອ້ຍ ພີ່ນ້ອງເອີຍເນາະ ເອົາ ໂອເຄຊັ້ນ ເອົາ ສະບາຍດີເດີ ເດີ ສູ້ໆ ພີ່ນ້ອງເອີຍ. ໂດຍ ລູກຫຼານກໍມາຊ່ອຍ ເອົານະ ສະບາຍດີເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍຂໍຕົວເມືອບ້ານ ເມືອເຮືອນກ່ອນ ບໍ່ໄຫວລະ ຮ້ອນ. ເອົາບົດໆມາອີກແລ້ວ ລຸຍຕໍ່ຊະ ເປັນຫຍັງອັນນີ້ເຮີ້ຍເນາະ. ໄປເດີພີ່ນ້ອງເອີຍ ບາຍບາຍ ສະບາຍດີ.